ກາບສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນຈ້າ, ມື້ນີ້ກໍມາພໍ້ກັບຊ່ອງສາວຕິກບ້ານນາ Channel ຄືເກົ່າພີ່ນ້ອງ. ມື້ນີ້ກໍສາວຕິກກໍພາພີ່ນ້ອງມາ ມື້ນີ້ກໍຊິພາພີ່ນ້ອງໄປແຫ່ບຸນພະເວດນຳກັນເດີພີ່ນ້ອງເດີ. ມື້ນີ້ກໍກຳລັງມາຮອດບ້ານເຈົ້າບ້ານທີ່ວ່າສ້າງບຸນພະເວດນະ ວັດກໍຢູ່ທີ່ພຸ້ນເນາະພີ່ນ້ອງເນາະ. ມື້ນີ້ກໍຄືສາວຕິກຊິພາພີ່ນ້ອງໄດ້ມາ ໄປທ່ຽວແຫ່ບຸນພະເວດນຳກັນເນາະພີ່ນ້ອງເນາະ. ມື້ນີ້ກໍຢ້ານແຕ່ຝົນໄລ່ພີ່ນ້ອງ. ມື້ນີ້ ນີ້ຄືບັນຍາກາດໃນໝູ່ບ້ານທີ່ສາວຕິກມາແຫ່ບຸນພະເວດ ມາເອົາບຸນພະເວດວ່າຊີ້ຊະ. ຈັ່ງໃດກໍທັກທາຍພີ່ນ້ອງໝົດສູ່ຄູ່ສູ່ຄົນເນາະພີ່ນ້ອງ, ໄປເອົາບຸນເອົາທານນຳກັນເນາະພີ່ນ້ອງ, ໄປເອົາບຸນພະເວດນຳກັນເດີພີ່ນ້ອງ. ມື້ນີ້ກໍ ໂອ້ຍ ບັນຍາກາດກໍດີພີ່ນ້ອງ, ແສງແດດກໍ ຮ້ອນເພງໆເລີຍ, ມື້ນີ້ໜ້າຝົນຊິຕົກພີ່ນ້ອງ. ທັກທາຍພີ່ນ້ອງທັງຝັ່ງໄທຝັ່ງລາວໝົດສູ່ຄູ່ສູ່ຄົນ ຮັກແພງເນາະພີ່ນ້ອງ. ເປັນຈັ່ງໃດພີ່ນ້ອງທາງນັ້ນ ອາກາດຮ້ອນບໍ່ພີ່ນ້ອງ? ແຕ່ທາງບ້ານສາວຕິກນີ້ອາກາດຮ້ອນແຮງໆພີ່ນ້ອງ. ອັນນີ້ກໍເປັນສະຖານທີ່ບ້ານເຂົາຈັດງານບຸນພະເວດ. ບັດແລ້ວສາວຕິກກິນເຂົ້າກິນນ້ຳແລ້ວ ໃກ້ເວລາກໍສາວຕິກຊິພາພີ່ນ້ອງໄປເບິ່ງການແຫ່ບຸນພະເວດໃນໝູ່ບ້ານນີ້ເນາະພີ່ນ້ອງ. ອັນນັ້ນກໍເປັນວັດເນາະພີ່ນ້ອງເນາະ, ອັນນີ້ກໍສະຖານທີ່ບ້ານທີ່ເຂົາເຮັດບຸນພະເວດນະພີ່ນ້ອງ. ອັນນີ້ສາວຕິກກໍມາເນາະພີ່ນ້ອງເນາະ, ສະຖານນີ້ຫຼາຍບ້ານ. ນີ້ພີ່ນ້ອງໃນໝູ່ບ້ານເຂົາເຈົ້າ ບາງບ້ານບາງເຮືອນເຂົາກໍກິນກັນເນາະພີ່ນ້ອງ, ແຕ່ວ່າບາງຄອບຄົວກໍບໍ່ມີເງິນມີທອງຄ່າໃຊ້ຈ່າຍຫຼາຍເນາະພີ່ນ້ອງ. ອັນນີ້ສາວຕິກກໍມາຮອດໝູ່ບ້ານນີ້ພີ່ນ້ອງ, ໝູ່ບ້ານນີ້ໃກ້ຄວາມຈະເລີນອີ່ຫຼີເດ້ພີ່ນ້ອງເດ້ນີ້, ຢູ່ໃກ້ຢູ່ຕີນພູເຂົາເນາະພີ່ນ້ອງ. ໃນໝູ່ບ້ານເຂົາ ນີ້ກໍປະມານບ່າຍ 2 ບ່າຍ 1 ບ່າຍ 2 ນີ້ແຫຼະພີ່ນ້ອງ, ເຂົາກໍຊິແຫ່ພະເວດເນາະ. ແລ້ວສາວຕິກກໍຊິພາພີ່ນ້ອງໄປເບິ່ງໄປຊົມນຳກັນບັນຍາກາດເນາະພີ່ນ້ອງເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ມາບຸນບ້ານພີ່ນ້ອງກໍປະມານນີ້ລະ, ມີຂອງກິນຂອງຢາກສູ່ກັນກິນ ຊຸມແຊວນິດໆໜ້ອຍໆເນາະພີ່ນ້ອງເນາະ. ແບບວ່າ ພີ່ນ້ອງເດ້ພີ່ນ້ອງ ມື້ນີ້ກໍມີມາຢາມບ້ານເພິ່ນກະ ແຂກເພິ່ນ ເພິ່ນກໍມາຍໍເຂົ້າຍໍນ້ຳເນາະ. ພີ່ນ້ອງທາງໄກມາເພິ່ນກະຊິຍໍເຂົ້າຍໍນ້ຳກິນ ແລ້ວກໍຄ່ອຍໄປແຫ່ຜ້າປ່າແຫ່ພະເວດເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ພິທີຊິໄປແຫ່ພະເວດເດ້ນີ້, ກຳລັງຊິຍ່າງເຂົ້າວັດເດ້ພີ່ນ້ອງເດີ. ໄປເບິ່ງໄປຊົມນຳກັນ. ຍ່າງເຂົ້າວັດເດ້ພີ່ນ້ອງ, ຍ່າງເຂົ້າວັດເດ້ພີ່ນ້ອງ. ຮອດສະຖານທີ່ວັດລໍແຫ່ພະເວດພີ່ນ້ອງເອີຍ. ປະມານນີ້ລະ. ນີ້ພີ່ນ້ອງ ອອກໄປແຫ່ພະເວດນຳເພິ່ນ ແຕ່ບໍ່ທັນແຫ່ເຂົ້າມາເນາະພີ່ນ້ອງເນາະ. ຈັ່ງໃດກໍອົດໃຈລໍເດີ. ນີ້ລະ ຄືກັນລະ. ຍ່າງອອກໄປຢູ່ປ່າພຸ້ນພີ່ນ້ອງ. ພີ່ນາງເທວ່າຢາກກິນເຂົ້າ ຫ້ວຍ ຢາກກິນກະເສຍຜູ້ໃດໜ່ວຍເນາະ ພີ່ນາງເທ. ຈັ່ງວ່າບໍ່ວ່າຕິຊິມີພີ່ນ້ອງ. ນີ້ບໍ່ທາງໄປບ້ານເລີດຫັ້ນນະ. ເອົາບຸນນຳກັນເດີພີ່ນ້ອງ. ອັນນັ້ນກໍເປັນພູກະແຕພີ່ນ້ອງເອີຍ. ນີ້ກໍມາຮອດປ່າພະເວດພີ່ນ້ອງ ກະມາເຖິງນີ້ແລ້ວ ກະປະມານນີ້ ຄົນກໍບໍ່ຫຼາຍ. ປີກາຍຫຼາຍອີ່ຫຼີ ປີກາຍ ປີນີ້ບໍ່ຫຼາຍ ປີນີ້. ແຕ່ກໍມາຮອດແລ້ວເດີພີ່ນ້ອງ ໄປເບິ່ງໄປຊົມນຳກັນ ເປັນຈັ່ງໃດພີ່ນ້ອງ ສະຖານທີ່ປ່າພະເວດ. ທີ່ໄດ້ໄມ້ເພິ່ນກໍແຈກໄມ້ພີ່ນ້ອງ ມາຮອດນີ້ເພິ່ນກໍແຈກໄມ້ ເອົາໃຫ້ປ້ານຳເດີ. ໄດ້ໄມ້ແລ້ວເຂົາ ນີ້ກໍຮອດປ່າພະເວດເດ້ພີ່ນ້ອງ ນີ້ເດີ. ປີກາຍຄົນຫຼາຍກວ່ານີ້ເດ້. ນີ້ກໍມາຮອດປ່າພະເວດແລ້ວພີ່ນ້ອງ ຈັ່ງໃດກໍຝາກຕິດຕາມເດີພີ່ນ້ອງເດີ. ມັນກໍເຮັດເປັນເດ້ພີ່ນ້ອງ ມັນກໍເຮັດເປັນເດ້ພີ່ນ້ອງ. ທຳເງິນເຮັດພະເວດໄດ້ປານໃດ ທຳເງິນຫໍ່ພະເວດໄດ້ພີ່ນ້ອງ. ຄະລາຮ້ອນ ຄະລາກັນລິນກະແລັມແດ່ບາດນີ້. ອີຊ່າງວ່າເງິນເຈົ້າ ເງິນເຈົ້າ 4 ບາດ ບໍ່ລືມທອນບໍ່? 7 ບາດ ຮ້ອນກໍຮ້ອນພີ່ນ້ອງເອີຍ ຄືມາທຳບຸນນຳ. ໂອ້ ສັບເຕີມາ. ໃຫ້ໝູ່ປ້ອນຊິເອງກໍບໍ່. ນີ້ກໍເປັນພິທີເພິ່ນອັນນັ້ນນະພີ່ນ້ອງ ເອົາຊ້າງມາຂໍເງິນແບບ ມາແຜ່ເງິນໃຫ້ເພິ່ນ ແລ້ວກໍມີແມ່ອອກຍາດໂຍມເພິ່ນເອົາເງິນໃຫ້ແຫຼະພີ່ນ້ອງ. ກໍໄປໃສ່ລະ ຕູດມາພີ້ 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 ຂ້ອຍບໍ່ລຸກໄດ້ຂ້ອຍ. ໂອ້ ເຈົ້າ. ເປັນຮູບຊ້າງເດ້ພີ່ນ້ອງ ກໍມາ ຍ່າງມາໄກ ກະທົງຕົກເຕັມ ຊ້າງມາແລ້ວ ຊ້າງມາແລ້ວ. ນັ່ງກັນດີກັນດີ ໃຊ້ໄດ້ນະ. ມາແລ້ວ ມີຊ້າງມາຂໍເງິນ ເປັນໝາໃໝ່ເດ້ພີ່ນ້ອງນີ້ ໝາອີ່ວ່າ ອັນນີ້ເປັນໝາເດ້ພີ່ນ້ອງ ອັນນີ້ເປັນຮູບໝາ ຍາດໂຍມກໍໃສ່ເງິນພີ່ນ້ອງແດ່ ໃສ່ ໃສ່ໝາເພິ່ນເນາະ ຂໍເງິນເດ້ພີ່ນ້ອງ ເປັນໝາຮີໆເນາະ. ເອົາໝາ ເອົາຊ້າງມາຂໍເງິນພີ່ນ້ອງ. ຍາດໂຍມກໍເອົາເງິນໃສ່ນະພີ່ນ້ອງ ທຳບຸນນຳບັດນະ. ຂໍເງິນ ເອົາໝາເອົາຊ້າງຂໍເງິນພີ່ນ້ອງ. ບາດນີ້ເຈືອກໍມາບິນທະບາດນຳເດີພີ່ນ້ອງນຳ ເຈົ້າບິນທະບາດ ສຶກສາ ສິດທິກະໄຊ. ອັນນີ້ກໍເປັນຈົວເພິ່ນມາບິນທະບາດນຳຍາດໂຍມຫັ້ນແຫຼະພີ່ນ້ອງ ແລ້ວກໍມາຂໍປັດໄຈເງິນທອງທຳບຸນເນາະພີ່ນ້ອງເນາະ. ບິນທະບາດອີກແລ້ວພີ່ນ້ອງ ໃສ່ບາດນີ້ ໃສ່ແມ່ໂນ່ລະ ປ້າ ເຈ້ໜ້ອຍມາແລ້ວ ເຈ້ໜ້ອຍກໍມາບິນທະບາດເດ້ພີ່ນ້ອງ. ເຈົ້າໄປຈັກດົນໃດພີ່ນ້ອງ ກໍປະມານເປັນຊົ່ວໂມງ 2 ຊົ່ວໂມງແລ້ວເພິ່ນເທດແລ້ວນະ. 4,000. ບັນຍາກາດກໍແຫ້ງແລ້ວ. ກຽມແລ້ວພີ່ນ້ອງ ກຽມຍົກຍ້າຍສາຍໆແລ້ວພີ່ນ້ອງ. ປີກາຍກະຕິກະມາແລ້ວເທື່ອໜຶ່ງເນາະພີ່ນ້ອງ ຄົບຮອບອີກປີນີ້ກໍມາອີກ ແຫ່ພະເວດເດ້ພີ່ນ້ອງ. ນີ້ກະ ອັນນີ້ກໍຊິເອົາພະເວດເຂົ້າເມືອງແລ້ວພີ່ນ້ອງ ແລ້ວກໍຊິແຫ່ວຽນໂບດສາມຮອບເນາະພີ່ນ້ອງເນາະ. ຈັ່ງໃດກໍໄປເບິ່ງໄປຕິດຕາມນຳກັນແຫຼະເນາະພີ່ນ້ອງ ໄປເບິ່ງໄປຊົມນຳກັນເດີ. ນີ້ກໍພິທີຊິເຊີນພະເວດເຂົ້າບ້ານເຂົ້າເມືອງເດ້ພີ່ນ້ອງ ໃນພະເວດສັນດອນ ພະເວດສັນດອນ ເພິ່ນມາແຫ່ພະເວດກັນຫຼາຍເຕີບເດ້ ປີນີ້ກໍຫຼາຍພໍສົມຄວນຢູ່. ລໍນະພີ່ນ້ອງ ໄປເບິ່ງໄປຊົມນຳກັນວ່າເຂົາຊິເອົາພະເວດເຂົ້າຈັ່ງໃດ. ເປັນພິທີຊິແຫ່ພະເວດເຂົ້າເມືອງແລ້ວ ຈັ່ງໃດກໍໄປເບິ່ງໄປລໍນຳກັນ ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ມັນກໍເປັນພິທີແຫ່ພະເວດເຂົ້າເມືອງແລ້ວພີ່ນ້ອງ ຄູບາອາຈານເພິ່ນກໍເລີ່ມທະຍອຍເຂົ້າໄປໃນວັດແລ້ວເດ້ພີ່ນ້ອງເດີ. ຈັ່ງໃດກໍໄປເບິ່ງໄປຊົມນຳກັນນັ້ນແຫຼະ. ພິທີຍ່າງເຂົ້າໄປໃນພະ ມີວັດເຈົ້າອະທິການວັດເພິ່ນນຳໜ້າເດ້ພີ່ນ້ອງ ແລ້ວກໍຍາດໂຍມກໍຊິຍ່າງຕາມຫຼັງແຫ່ພະເວດເດີພີ່ນ້ອງເດີ. ນີ້ກໍເປັນພິທີແຫ່ພະເວດພີ່ນ້ອງເອີຍ. ອູ້ ພີ່ນ້ອງ ຄືຍ່າງໄວແທ້ວະເຮີ້ຍ. ນີ້ກໍເປັນພະເວດເຂົ້າເມືອງ ແຫ່ພະເວດເຂົ້າເມືອງ ແຫ່ພະເວດເຂົ້າເມືອງ. ຈັກສ້າງບໍ່ຈັກສິງ. ນີ້ແຫຼະພີ່ນ້ອງ ພິທີແຫ່ພະເວດຂອງຄົນລາວຢູ່ໃນກຸ່ມຊົນນະບົດເນາະ. ແລ້ວກໍໄປເບິ່ງໄປຊົມກັນນະ ມ່ວນສ່ຳໃດໄປຕິດຕາມນຳກັນເດີພີ່ນ້ອງ. ພຸ້ນ ພະເວດເພິ່ນກໍແຫ່ໄປກ່ອນແລ້ວ. ປີນີ້ວ່າຄົນບໍ່ຫຼາຍ ແຕ່ກໍຫຼາຍພໍສົມຄວນຢູ່ເດ້ພີ່ນ້ອງ. ພີ່ນ້ອງ ແຫ່ພະເວດ ແຫ່ພະເວດ ເອົາບຸນນຳກັນ. ອີສັງ ພະເວດຄືຍ່າງໄກແທ້ ເນາະ. ໄດ້ເນາະ ເອົາເລີຍແມ່. ແຫ່ພະເວດເຂົ້າເມືອງເລີຍພີ່ນ້ອງເລີຍ. ພະເວດເຂົ້າເມືອງແລ້ວເນາະ ພະເວດຖູໜ້າຖູຫຼັງເລີຍ. ແຫ່ພາເຫວດພີ່ນ້ອງ. ຍ່າງຂ້ອຍຈະຊະແນະຄົນຍ່າງ. ພີ່ນ້ອງ ແຫ່ພາເຫວດເຂົ້າເມືອງພີ່ນ້ອງ. ມື້ນີ້ພາເຫວດເຂົ້າເມືອງພີ່ນ້ອງຂ້ອຍ ເອົາແຈກໄປໂລດ ແຈກໄປໂລດ ແຈກໄປໂລດວ່າຊັ້ນ ຢາກກິນຫຍັງສັ່ງໄດ້ວ່າຊັ້ນ ທາງທີມງານຂາປະຈຳ ເອົາເປັນຈັ່ງໃດ ອັນຢາກນ້ຳປັ່ນໄປຫົວໂຕະເດີພີ່ນ້ອງເດີ ອັນຢາກນ້ຳປັ່ນນ້ຳຫວານນີ້ໄປທາງຫົວໂຕະເດີ ຢາກເອົາຈີ່ປາເຕ້ນີ້ເຂົ້ານີ້ ເຈ້ຕັງເພິ່ນ ເຈ້ອັງເພິ່ນ ເຈ້ປານີ້ນີ້ເພິ່ນຢູ່ນີ້ພີ່ນ້ອງຂ້ອຍ ຢາກກິນນ້ຳເຢັນໆກະເອົາໂລດພີ່ນ້ອງ ຢາກຫຍັງເອົາໂລດພີ່ນ້ອງມື້ນີ້ ໄດ້ກິນນ້ຳພີເດ້ພີ່ນ້ອງ ມາກິນນ້ຳພີ ຊິແຖມ ຊິແຖມ ທີ່ສັນຍານ ອາຈານ ອາຈານເອີຍ ເອົານ້ຳສົ້ມນ້ຳຫວານແດ່ວ່າຊັ້ນ ບໍ່ເປັນຫຍັງພີ່ນ້ອງ ແຈກແຖມແຮມງານວ່າຊັ້ນ ດີໃຈຫຼາຍທີ່ໄດ້ພາເຫວດ ພາເຫວດນີ້ເພື່ອຊິມາເຮັດໜ້າເຮົານີ້ ເພິ່ນລະລາທັງຫ້ວຍທັງໜອງ ເພິ່ນເຄີຍຢູ່ ເອົາໄປໂລດພີ່ນ້ອງໄປ ນີ້ພໍດີແຫ່ພາເຫວດເດີພີ່ນ້ອງ. ຫຼາຍອີ່ຫຼີພີ່ນ້ອງ. ແຫ່ພາເຫວດເຂົ້າເມືອງພີ່ນ້ອງ ແຫ່ພາເຫວດເຂົ້າເມືອງ ຂາວໆກໍເປັນພາມເລີຍ. ແຫ່ພາເຫວດເຂົ້າເມືອງ ວຽນໂບດສາມຮອບພີ່ນ້ອງ ແລ້ວກໍໄປເບິ່ງໄປຊົມນຳກັນເດ້. ນີ້ກໍເປັນພາເຫວດເດ້ພີ່ນ້ອງ. ນຢູ່ພີ່ນ້ອງ. ນີ້ກໍເລີ່ມພິທີວຸ່ນວາຍໄປແລ້ວພີ່ນ້ອງ ເພາະວ່າເຂົາຊິລ້າງຕົ້ນເງິນຕົ້ນທອງຂອງແຕ່ລະຄົນທີ່ແຫ່ມາເນາະພີ່ນ້ອງເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ. ນີ້ກໍຊິພະຍາຍາມເຂົ້າໄປແລ້ວພີ່ນ້ອງ ແຕ່ວ່າຄົນຫຼາຍອີ່ຫຼີ ຄົນຫຼາຍອີ່ຫຼີ. ນີ້ກໍເປັນພິທີແຫ່ສິງແຫ່ມ້າ ເຊີດສິງໂຕ ວ່າຊັ້ນຊະ ເຊີດສິງໂຕ. ເອົາໄມ້ກ່ອນຊິກະພຸຍເດີ ເອົາໄມ້ກ່ອນຊິກະພຸຍເດີ ເອົາໄມ້ເກັບກ່ອນຊິກະພຸຍ. ນີ້ເພິ່ນກໍມາຫາພະເວດພີ່ນ້ອງ ຢາກສວຍຢາກງາມກໍມາເບິ່ງຢູ່ນີ້ເນາະພີ່ນ້ອງ. ເກີດເປັນສະໜາພັດທະນາ ເປັນຄົນລ່ຳຄົນລວຍ ຮັ່ງມີດີໄດ້ເນາະພີ່ນ້ອງ ຕາມຄວາມເຊື່ອ ຕາມຄວາມເຊື່ອເດີພີ່ນ້ອງເດີ. ນີ້ຕາມຄວາມເຊື່ອ ຕາມປະເພນີຂອງຄົນລາວເນາະພີ່ນ້ອງເນາະ. ເຫັນພະເວດແລ້ວກໍຫຼັງຈາກແຫ່ແລ້ວກໍເອົາເປັນສິລິມົງຄົນວ່າຊັ້ນຊະ.